ສະບາຍດີກັນຕອນເຢັນເດີພໍ່ແມ່ພີ່ນ້ອງ ມາເດີ ມາກິນເຂົ້າແລງນຳກັນ. ມື້ນີ້ຈິຕົ້ມນ່ອງໄກ່ໄດ໋ ມື້ນີ້ໄດ໋ ຕົ້ມນ່ອງໄກ່ເຫຼືອງ ເຫຼືອງອ້ອຍຫ້ອຍ ເປັນຕາແຊບຄັກມື້ນີ້ນະ. ມື້ນີ້ຫຸງເຂົ້າເຈົ້າ ຈິຕົ້ມໄກ່ ຈິຕົ້ມເປັນນ່ອງເລີຍພີ່ນ້ອງ ລ້າງດີໆ ແລ້ວກະຈິມາຫັ່ນເປັນບັ້ງເປັນບັ້ງ ແລ້ວກະຈິຕົ້ມ. ມື້ນີ້ກໍມາເບິ່ງກັນເດີ ໜ້າຕາຕົ້ມໄກ່ຂ້ອຍຈິອອກມາຮູບຮ່າງແບບໃດ ຈິອອກມາລັກສະນະໃດ ມາເບິ່ງນຳກັນເລີຍພີ່ນ້ອງ. ໝໍ້ຟົດລະເດີ ຟົດແລ້ວກະຈິໃສ່ຫົວຫອມລົງໄປ ໃສ່ຫົວຫອມກັບຂີງພີ່ນ້ອງ ຫົວຫອມກັບຂີງເດີ ໃສ່ລົງໄປແບບນີ້ເລີຍ. ມື້ນີ້ໃສ່ຖົງມືໄດ໋ ມື້ນີ້ເຈັບມື ແລ້ວກະຫຸງເຂົ້ານຳເດີ ຫຸງເຂົ້ານີ້ກະຫຸງໃສ່ໝໍ້ແບບນີ້ ມັນແຊບພີ່ນ້ອງ ເວລາມັນສຸກມັນດາດໝໍ້ຫັ້ນນະ ມັນຄ່ອນຂ້າງຈະແຊບ. ໝໍ້ຫຸງເຂົ້າຂ້ອຍກະມີໄດ໋ ແຕ່ວ່າຂ້ອຍກະບໍ່ຫຸງ ຂ້ອຍຫຸງໃສ່ໝໍ້ແບບນີ້ພີ່ນ້ອງ ມັນຈັ່ງແຊບ. ແລ້ວກະຈະເອົາໄກ່ລົງໄປເດ້ ໄກ່ນີ້ກະໜ້າກິນນະ ແທ້ວ່າພີ່ນ້ອງ ສົດໆ ໄກ່ນີ້ກະໄດ້ ໃສ່ລົງໄປແບບນີ້ເລີຍ ນີ້ ແລ້ວກະມີເຫັດນຳເດີ ມື້ນີ້ນະ ຊິໃສ່ເຫັດນຳ ແລ້ວກະຊິມາປຸງລົດໄດ໋ບາດນີ້ນະ. ອັນນີ້ກະເປັນເກືອເດີ ເກືອນີ້ກະໃສ່ສ່ຳນີ້ໄດ໋ ຂ້ອຍຈະບໍ່ໄດ້ໃສ່ຫຼາຍພີ່ນ້ອງ. ແລ້ວກະຊີອິ້ວກາເຫັດຫອມ ໃສ່ສ່ຳນີ້ພໍພີ່ນ້ອງ ບໍ່ໄດ້ໃສ່ຫຍັງຫຼາຍເດີ ຄ່ອນຂ້າງຈະກິນລົດຊາດຈືດໜ້ອຍໜຶ່ງ. ອັນນີ້ກະເປັນຂະໜໍເດີ ຂະໜໍນີ້ເປັນຂະໜໍຈີນພີ່ນ້ອງ ຈະເອົາໃຫ້ເບິ່ງໃກ້ໆເອົາດອກ ຂະໜໍຈີນເປັນກ້ອນແບບນີ້ເລີຍ ເຫັນບໍ່? ຄ່ອນຂ້າງຈະນົວເດ້ ນົວແບບກົມກ່ອມຫັ້ນນະ ຈະໃສ່ປະມານນີ້ ແລ້ວຂ້ອຍກະຈະຕົ້ມໄປປະມານ 30 ນາທີພຸ້ນລະ ຂ້ອຍຈະບໍ່ປຸງຫຍັງຫຼາຍ ເພາະວ່າຫຍັງ ໄກ່ນີ້ເຮົາຕົ້ມດົນເທົ່າໃດມັນແຮ່ງແຊບ ນ້ຳນົວມັນແຮ່ງອອກ ເພາະສະນັ້ນແລ້ວຂ້ອຍກະຈິບໍ່ຕົ້ມດົນເດີພີ່ນ້ອງ ຈິບໍ່ຕົ້ມດົນ ບໍ່ແມ່ນ ຈິບໍ່ປຸງຫຍັງຫຼາຍ ຂໍໂທດ ຈິຕົ້ມອ້າວດົນປະມານ 30 ນາທີພຸ້ນລະ ແຕ່ວ່າປຸງຄອກປຸງເຄື່ອງກະຈິບໍ່ປຸງຫຼາຍວ່າຊັ້ນຊະ. ຫຼັງຈາກຕົ້ມໄກ່ໄດ້ປະມານ 10 ນາທີແລ້ວ ຂ້ອຍກະຈະເອົາເຫັດລົງໄປ. ເຫັດນີ້ກະໃສ່ອ້າວຫຼາຍ ໃສ່ເປັນແພັກເລີຍ ເຫັດນີ້ກະໄດ້ກໍ ໃສ່ອ້າວຫຼາຍເຕີບ. ຖ້າກິນບໍ່ໝົດກະຊິໄປແຊ່ແຂງໄວ້ກິນຫຼາຍມື້ພີ່ນ້ອງ ຖ້າກິນບໍ່ໝົດກະໄດ້.